ທັກທາຍສະບາຍດີ. ພາບບັນຍາກາດເນາະ ຍາມແລງເນາະ. ປັດຈຸບັນນີ້ລະຢູ່ລາວໆ 8 ໂມງ. ໂອ້ຍ ມືດຟ້າມືດຝົນກໍຄືມາເນາະ. 8 ໂມງຂອງວັນທີ 3 ເດືອນ 3 ເນາະ ປີ 2026 ທາງພໍ່ບ້ານພະເລາະໄດ້ມາເກັບພາບບັນຍາກາດຢູ່ທີ່ວັດຈອມທອງ ເປັນການຄົບງານເນາະ ປະນະກິດສົບ ຍາທ່ານໃຫຍ່ ມະຫາໜູໄຕເນາະ ແກ້ວມະນີໄຊ ເພິ່ນໄດ້ນິບພານໄປແລ້ວເນາະ. ລະມື້ນີ້ລະຊິໄດ້ມີໝໍລຳເດີ ຊິໄດ້ມີໝໍລຳຊື່ດັງເນາະ ມາແຕ່ພາກໃຕ້ ເພິ່ນວ່າຊັ້ນລະ. ໝໍລຳຊື່ດັງມາຈາກພາກໃຕ້ ຊິແມ່ນໝໍລຳຜູ້ໃດເນາະ ຍັງບໍ່ໄດ້ເຫັນໜ້າເຫັນຕາເພິ່ນ. ມາລຸ້ນມາເຊຍນຳກັນເດີ ຊິໄດ້ວັດຈອມທອງເດີ ຢ່າເລື່ອນຄລິບກາຍເດີ ພໍ່ໆ. ສະບາຍດີ ແມ່ຄົວເອື້ອຍລ້ຽງ. ມື້ນີ້ບ້ານໃດເນາະ ມື້ນີ້ເນາະ? ສັນຕິສຸກ. ໂອ້ ບ້ານຂ້ອຍຈັກຊິແມ່ນມື້ໃດ ຫວ່າງ 3-4 ມື້ຫຼັງຫັ້ນບໍ່ ບ້ານວຽງວິໄລ? ວຽງວິໄລມື້ວານນີ້. ໂອ້ ໂດຍ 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 ໂດຍ. ແມ່ນແຫຼະເນາະ ວຽງວິໄລມື້ວານນີ້ເນາະ. ໂອ້ ມື້ນີ້ເອົາໄດ້ຫຍັງຄຳຍໍ? ມື້ນີ້ບໍ່? ແມ່ນລະ. ໂອ້ ມີໂຮງທານຫຼາຍມື້ນີ້ຫາ. ໂດຍ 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 ໂດຍ. ທານເຍອະແຍະ. ໂດຍ ໂດຍ ໂດຍ. ນີ້ລະທ່ານຜູ້ຊົມເອີຍ ເອື້ອຍລ້ຽງແມ່ຄົວເພິ່ນ ເພິ່ນມອບຄວາມຢູ່ຄວາມກິນ ຄຳຍໍເນາະ ລ້ຽງ ຖືວ່າອອກຕົນຍາດໂຍມທີ່ໄດ້ມາຄົບມາງານເນາະ ຍາທ່ານໃຫຍ່ມະຫາໜູໄຕ ແກ້ວມະນີໄຊນັ້ນເນາະ. ອັນນີ້ເພິ່ນຊິມາຕົ້ມ ເປັນຫຍັງ ຕົ້ມເຂົ້າປຽກບໍ່? ດຽວຕວດຢູ່ໃນໝໍ້ບໍ່ໃຫຍ່ ທ່ານຜູ້ຊົມເອີຍ. ເດີ ແນວນີ້ເດີ. ດັງດ້ວຍເຕົາເດີ ດັງດ້ວຍເຕົາເດີ. ບໍ່ໄດ້ດັງໄຟຟ້າເດີ. ໄຟຖ່ານ ໄຟຖ່ານ. ນີ້ລະ ໄດ້ດັງເຕົາແນວນີ້ເດີ. ໄດ້ດັງເຕົາ ບໍ່ໄດ້ໃຊ້ໄຟຟ້າ. ເພິ່ນເຮັດລາບເຮັດແກງເຮັດເຂົ້າປຽກເນາະ ຕຳບັກຫຸ່ງ ຄຳຍໍອອກຕົນຍາດໂຍມເດີ ຢູ່ທີ່ວັດຈອມທອງເດີ. ສະບາຍດີ ພົບເຈີອີກເນາະ ມາເທື່ອໃດກໍເຈີເທື່ອນັ້ນເນາະ. ໂດຍ ສະບາຍດີ ສະບາຍດີ. ຂອບໃຈເດີ. ໂດຍ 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 ໂດຍ. ມີຫຍັງກໍມາຊ່ອຍກັນເດີພີ່ນ້ອງ. ໂດຍ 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 ໂດຍ. ເອົາບຸນຮ່ວມຊາດ ຕັກບາດຮ່ວມກັນເນາະ. ໂດຍ ແມ່ນແລ້ວ. ໂດຍ ຂອບອົກຂອບໃຈເດີ. ເປັນພະເອກເນາະ ເປັນພະເອກໝໍລຳຊິງແດ່ ແຕ່ວ່າມື້ອື່ນນີ້ຊິໄປລຳຊິງຢູ່ທາງບ້ານໂຄກ. ວ່າໄດ້ໂມງໄດ້ເວລາແລ້ວເນາະ. ແຕ່ວ່າການມາເກັບພາບບັນຍາກາດນະ ມາເຊຍມາຊົມໝໍລຳຊື່ດັງພາກໃຕ້ເນາະ ລຳສີທັນດອນ ກະທັງໝົດທັງມວນກໍຊິພໍປະມານນັ້ນລະ. ຈາກນີ້ໄປກໍຂໍອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ ບາຍບາຍ.